ປະເທດລາວຕັ້ງຢູ່ໃຈກາງຂອງແຫຼມອິນໂດຈີນ, ປຽບເໝືອນດວງດອກຈຳປາກຳລັງໄຂກາບເບັ່ງບານຢູ່ເທິງພື້ນແຜ່ນດິນຂອງເຂດແຄວ້ນອາຊີອາຄະເນ. ເປັນປະເທດໜຶ່ງທີ່ອຸດົມຮັ່ງມີ ແລະ ສວຍງາມ ນັບເປັນຫຼາຍພັນປີມາແລ້ວ. ປະເທດລາວມີຊັບພະຍາກອນທຳມະຊາດ, ພູຜາປ່າໄມ້, ແມ່ນ້ຳລຳເຊທີ່ອຸດົມສົມບູນ. ປະຊາຊົນລາວບັນດາເຜົ່າມີມູນເຊື້ອຂະຫຍັນໝັ່ນພຽນ, ມີຫົວຄິດປະດິດສ້າງ, ມີມູນເຊື້ອວັດທະນະທຳຮຸ່ງເຮືອງເຫຼືອງເຫຼື້ອມ ແລະ ມີມູນເຊື້ອຕໍ່ສູ້ອົງອາດກ້າຫານ, ເຄີຍໄດ້ຕໍ່ສູ້ກັບທຳມະຊາດ ແລະ ຕໍ່ສູ້ກັບສັດຕູພາຍນອກຜູ້ຮຸກຮານ ເພື່ອຄວາມເປັນເອກະລາດ ແລະ ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງຖາວອນ. ທ້າຍສະຕະວັດທີ 19 ລັດທິທຶນນິຍົມໄດ້ກາຍເປັນລັດທິຈັກກະພັດ, ຂະຫຍາຍອານາເຂດ ແລະ ການຮຸກຮານ. ພວກລ່າເມືອງຂຶ້ນຝຣັ່ງໄດ້ເຂົ້າຮຸກຮານອິນໂດຈີນ ແລະ ຍຶດເອົາປະເທດລາວເປັນຫົວເມືອງຂຶ້ນຂອງພວກເຂົາໃນປີ 1893. ພວກຈັກກະພັດຜູ້ຮຸກຮານໄດ້ທຳການກົດຂີ່ຂູດຮີດປະຊາຊົນລາວຄືດັ່ງຂ້າທາດ. ພວກເຂົາໄດ້ບັງຄັບປະຊາຊົນລາວໃຫ້ເປັນຂ້ອຍຂ້າມ້າຕາງ ແລະ ເຂັ່ນຂ້າປະຊາຊົນລາວຢ່າງໂຫດຮ້າຍ. ຍ້ອນຄວາມຈົງຮັກພັກດີຕໍ່ຊາດ, ນ້ຳໃຈຮັກຊາດ ແລະ ມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ, ໂດຍບໍ່ຍອມເປັນຂ້ອຍຂ້າມ້າໃຊ້ຂອງຈັກກະພັດຜູ້ຮຸກຮານ, ປະຊາຊົນລາວບັນດາເຜົ່າໄດ້ພາກັນລຸກຮືຂຶ້ນຕໍ່ສູ້ຕ້ານແອກຄອບຄອງຂອງຈັກກະພັດລ່າເມືອງຂຶ້ນຝຣັ່ງດ້ວຍຄວາມຄຽດແຄ້ນ. ໃນປີ 1901 ເຖິງປີ 1903 ແມ່ນການລຸກຮືຂຶ້ນຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນຝຣັ່ງຂອງພໍ່ກະດວດ ຢູ່ແຂວງສະຫວັນນະເຂດ. ປີ 1901 ຫາປີ 1937 ແມ່ນການລຸກຮືຂຶ້ນຂອງອົງແກ້ວອົງກົມມະດຳ ຢູ່ແຂວງສາລະວັນ. ປີ 1918 ຫາປີ 1922 ແມ່ນການລຸກຮືຂຶ້ນຂອງພີ່ນ້ອງລາວສູງ ໂດຍການນຳພາຂອງເຈົ້າຟ້າປັດໄຈ, ຕະຫຼອດຮອດການລຸກຮືຂຶ້ນດ້ວຍອາວຸດຂອງຂະບວນຊາວໄຮ່ນາບັນດາເຜົ່າທີ່ຮັກຊາດ ຕ້ານພວກລ່າເມືອງຂຶ້ນ ຕັ້ງຫຼາຍຄັ້ງຫຼາຍຫົນຕໍ່ເນື່ອງກັນຢ່າງອົງອາດກ້າຫານ. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນເກີດຂຶ້ນດ້ວຍໂຕມັນເອງ ຢູ່ໃນຊົນເຜົ່າ ແລະ ຢູ່ທ້ອງຖິ່ນຈຳນວນໜຶ່ງ ດ້ວຍອາລົມຄຽດແຄ້ນຕາມກຸ່ມກ້ອນໃຜມັນ, ໂດຍບໍ່ມີການປະສານສົມທົບຈາກທົ່ວປະເທດ, ຂາດແນວທາງ ແລະ ຍັງບໍ່ທັນມີພັກນຳພາຢ່າງຖືກຕ້ອງ. ຂະບວນການຕໍ່ສູ້ນັ້ນ ຊ້ຳພັດດຳເນີນໄປໃນເງື່ອນໄຂທີ່ສະພາບທາງສາກົນຍັງບໍ່ທັນອຳນວຍ, ໃນທີ່ສຸດກໍຖືກປາບປາມຢ່າງນອງເລືອດ ແລະ ປະຊາຊົນລາວບັນດາເຜົ່າກໍບໍ່ສາມາດຫຼຸດພົ້ນອອກຈາກສະພາບແຫ່ງຄວາມເປັນຂ້ອຍຂ້າມ້າໃຊ້ ແລະ ຊີວິດອັນລຳບາກໄດ້ເລີຍ. ໂດຍຊອກເຫັນສັດຈະທຳທີ່ຍິ່ງໃຫຍ່ຈາກການປະຕິວັດຣັດເຊຍ ເພື່ອພາລະກິດກູ້ຊາດ ແລະ ປົດປ່ອຍຊາດ, ແມ່ນບໍ່ມີຫົນທາງອື່ນໃດນອກຈາກເຮັດການປະຕິວັດ. ທ່ານ ໂຮຈິມິນ ນັກຮົບຜູ້ດີເລີດຂອງຂະບວນການຄອມມູນິດສາກົນ ໄດ້ນຳເອົາສັດຈະທຳດັ່ງກ່າວເຂົ້າອິນໂດຈີນ ໂດຍສົມທົບກັບລັດທິຮັກຊາດອັນແທ້ຈິງ ກັບລັດທິມາກເລນິນ, ເຮັດໃຫ້ຂະບວນການປະຕິວັດຢູ່ອິນໂດຈີນຕິດພັນກັບຂະບວນການປະຕິວັດໂລກ. ປີ 1930 ພັກຄອມມູນິດອິນໂດຈີນໄດ້ກຳເນີດເກີດຂຶ້ນ, ໂດຍແມ່ນທ່ານ ໂຮຈິມິນ ເປັນຜູ້ກໍ່ຕັ້ງ. ທ່ານໄດ້ນຳພາຂະບວນການຕໍ່ສູ້ຂອງປະຊາຊົນສາມຊາດອິນໂດຈີນໃຫ້ກ້າວຂຶ້ນສູ່ຄຸນນະພາບໃໝ່. ປີ 1945 ໂດຍກຳແໜ້ນກາລະໂອກາດປະຫວັດສາດທີ່ເກີດຈາກໄຊຊະນະອັນຍິ່ງໃຫຍ່ຂອງສະຫະພາບໂຊວຽດ ແລະ ບັນດາກຳລັງຕ້ານຟາຊິດໃນສົງຄາມໂລກຄັ້ງທີສອງ, ພ້ອມກັບການລຸກຮືຂຶ້ນໃນທົ່ວປະເທດຂອງປະຊາຊົນຫວຽດນາມໃນເດືອນສິງຫາປີ 1945. ປະຊາຊົນລາວ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ ກໍໄດ້ດຳເນີນການລຸກຮືຂຶ້ນຍາດເອົາອຳນາດການປົກຄອງໃນທົ່ວປະເທດມາໄດ້ຢ່າງມີໄຊ, ປະກາດຄວາມເປັນເອກະລາດຂອງຊາດເປັນເທື່ອທຳອິດໃນປະຫວັດສາດຂອງຊາດລາວຕໍ່ໂລກ ເມື່ອວັນທີ 12 ຕຸລາ ປີ 1945. ປີ 1946 ພວກລ່າເມືອງຂຶ້ນຝຣັ່ງໄດ້ຕ່າວຄືນມາຮຸກຮານປະເທດລາວອີກເປັນຄັ້ງທີສອງ. ໂດຍການນຳພາຂອງຄະນະພັກແຄວ້ນລາວ ໄດ້ເດັດດ່ຽວປຸກລະດົມປວງຊົນລາວທັງຊາດລຸກຂຶ້ນຕໍ່ສູ້ ໂດຍຮ່ວມສຳພັນສູ້ຮົບຢ່າງແໜ້ນແຟ້ນກັບກຳລັງປະກອບອາວຸດຂອງປະຊາຊົນຫວຽດນາມ ແລະ ກຳປູເຈຍອ້າຍນ້ອງ, ຕັດສິນໃຈດຳເນີນການຕໍ່ສູ້ຍາວນານຮອບດ້ານ ເພື່ອຕີຊະນະສັດຕູຜູ້ຮຸກຮານ. ແນວທາງອັນຖືກຕ້ອງຂອງພັກໄດ້ຊຸກຍູ້ການປະຕິວັດລາວໃຫ້ຂະຫຍາຍຕົວຢ່າງແຂງແຮງ. ຖານທີ່ໝັ້ນຕໍ່ຕ້ານໄດ້ເປັນຕົນເປັນໂຕຂຶ້ນຢູ່ຫຼາຍທ້ອງຖິ່ນ ແລະ ຫຼາຍບໍລິເວນ. ໂດຍການນຳພາຂອງສະຫາຍໄກສອນ ພົມວິຫານ, ໃນວັນທີ 20 ມັງກອນ ປີ 1949 ກອງທັບລາວອິດສະຫຼະ ຊຶ່ງແມ່ນກອງທັບປະຕິວັດ ໄດ້ຮັບການສ້າງຕັ້ງຂຶ້ນ ແລະ ໄດ້ເຄື່ອນໄຫວຢ່າງພິລະອາດຫານຢູ່ເຂດລາວຮຸ່ງ ເມືອງຊຽງຄໍ້ ແຂວງຫົວພັນ, ທັງສ້າງຮາກຖານປະຊາຊົນທັງສູ້ຮົບ. ວັນທີ 13 ເດືອນ 8 ປີ 1950 ກອງປະຊຸມໃຫຍ່ແນວລາວຕໍ່ຕ້ານທົ່ວປະເທດໄດ້ໄຂຂຶ້ນຢູ່ແຫ່ງໜຶ່ງຂອງແຂວງຫົວພັນ. ກອງປະຊຸມໄດ້ວາງແນວທາງການປະຕິວັດອັນເປັນເອກະພາບໃຫ້ແກ່ການຕໍ່ສູ້ກູ້ຊາດ, ສະແດງອອກໂດຍຫຍໍ້ໃນໂຄງການການເມືອງ 12 ຂໍ້, ແນໃສ່ເພີ່ມທະວີຄວາມສາມັກຄີປວງຊົນອ້ອມຂ້າງແນວລາວອິດສະຫຼະ, ເປັນເອກະພາບກັນໃນເຈດຈຳນົງ ແລະ ນະໂຍບາຍກໍ່ສ້າງກຳລັງປະກອບອາວຸດ, ກຳລັງການເມືອງ, ອຳນາດການປົກຄອງ ແລະ ຖານທີ່ໝັ້ນປະຕິວັດ ເພື່ອຊຸກຍູ້ຢ່າງແຂງແຮງໃຫ້ແກ່ການຕໍ່ສູ້ຍາວນານສຳລັບການປົດປ່ອຍຊາດ ແລະ ນຳເອົາສິດເສລີພາບ, ປະຊາທິປະໄຕ ແລະ ແກ້ໄຂຊີວິດການເປັນຢູ່ມາໃຫ້ປະຊາຊົນ. ກອງປະຊຸມຍັງໄດ້ວາງແນວທາງການຕ່າງປະເທດຄື ສາມັກຄີກັບປະຊາຊົນຫວຽດນາມ ແລະ ກັບປະຊາຊົນກຳປູເຈຍ, ພົວພັນກັບຂະບວນການປະຊາທິປະໄຕ ແລະ ແນວໂຮມສັນຕິພາບໂລກ. ຈັກກະພັດລ່າເມືອງຂຶ້ນຝຣັ່ງໄດ້ຖືກປະລາໄຊຮອບດ້ານຢູ່ສະໜາມຮົບອິນໂດຈີນ, ກໍຄືການປະລາໄຊຢ່າງເຈັບແສບຢູ່ດຽນບຽນຟູ. ພວກເຂົາຈຳຕ້ອງຍອມຈຳນົນ ແລະ ຍອມເຊັນສັນຍາເຊີແນວ ປີ 1954 ກ່ຽວກັບອິນໂດຈີນ, ຮັບຮູ້ຄວາມເປັນເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມຊາດອິນໂດຈີນ, ຮັບຮູ້ຖານະຖືກກົດໝາຍຂອງບັນດາກຳລັງປະຕິວັດ ແລະ ຮັບຮູ້ສອງແຂວງຊຳເໜືອ ແລະ ຜົ້ງສາລີ ເປັນເຂດຄຸ້ມຄອງໂດຍກົງຂອງກຳລັງປະຕິວັດ. ໄດ້ຢັ້ງຢືນວ່າ ການປະຕິວັດຢູ່ສາມຊາດອິນໂດຈີນ ແມ່ນການປະຕິວັດຊາດປະຊາທິປະໄຕປະຊາຊົນ ແລະ ກ້າວຂຶ້ນເຮັດການປະຕິວັດສັງຄົມນິຍົມ ເພື່ອເຮັດສຳເລັດໜ້າທີ່ນຳພາພາລະກິດຕີເອົາໄຊຊະນະພວກລ່າເມືອງຂຶ້ນຜູ້ຮຸກຮານ ແລະ ພວກຈັກກະພັດທີ່ແຊກແຊງ. ພັກຄອມມູນິດຕ້ອງອອກເຄື່ອນໄຫວເປີດເຜີຍ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ທີ່ໄຂຂຶ້ນໃນວັນທີ 10 ຫາວັນທີ 19 ເດືອນກຸມພາ ປີ 1951 ຈຶ່ງໄດ້ຕົກລົງໃຫ້ສ້າງຕັ້ງພັກຂອງແຕ່ລະປະເທດຂຶ້ນ ເພື່ອນຳພາການປະຕິວັດຢູ່ປະເທດຄື ລາວ, ຫວຽດນາມ, ກຳປູເຈຍ ໃຫ້ສອດຄ່ອງກັບສະພາບຕົວຈິງ ເພື່ອນຳພາການຕໍ່ຕ້ານຢູ່ແຕ່ລະປະເທດໄປເຖິງໄຊຊະນະຢ່າງສົມບູນ. ໂດຍປະຕິບັດມະຕິດັ່ງກ່າວນັ້ນ, ບັນດາສະມາຊິກພັກຄອມມູນິດໃນອົງຄະນະພັກແຄວ້ນລາວ ໄດ້ສືບຕໍ່ນຳພາການຕໍ່ຕ້ານຂອງຈັກກະພັດລ່າເມືອງຂຶ້ນຝຣັ່ງ ແລະ ກະກຽມເງື່ອນໄຂເພື່ອກ້າວໄປເຖິງການສ້າງຕັ້ງພັກຂອງຕົນ ເພື່ອສືບຕໍ່ນຳພາພາລະກິດປະຕິວັດກ້າວຂຶ້ນຢ່າງໜັກແໜ້ນ. ພາຍຫຼັງທີ່ມີການກະກຽມໄລຍະໜຶ່ງຢ່າງລະອຽດແລ້ວ, ກອງປະຊຸມໃຫຍ່ຄັ້ງທີ 1 ຂອງພັກປະຊາຊົນລາວ ຢູ່ເຂດປົດປ່ອຍຊຳເໜືອ ໄດ້ໄຂຂຶ້ນຢ່າງປິດລັບ, ໂດຍມີ 25 ສະຫາຍ ຕາງໜ້າໃຫ້ສະມາຊິກພັກທົ່ວປະເທດ ຈຳນວນ 420 ສະຫາຍເຂົ້າຮ່ວມປະຊຸມ. ກອງປະຊຸມໃຫຍ່ໄດ້ລົງມະຕິສ້າງຕັ້ງພັກຂອງຕົນຂຶ້ນໃນວັນທີ 22 ເດືອນມີນາ ປີ 1955 ໂດຍໃຊ້ຊື່ວ່າ ພັກປະຊາຊົນລາວ, ຊຶ່ງເປັນຜູ້ສືບທອດພາລະກິດອັນສົມກຽດຂອງພັກຄອມມູນິດອິນໂດຈີນ ແລະ ມູນເຊື້ອພິລະອາດຫານຂອງວີລະບຸລຸດ ທີ່ຍອມເສຍສະຫຼະຊີວິດເພື່ອຊາດ, ເປັນຕົວແທນອັນແທ້ຈິງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານເຜົ່າຕ່າງໆໃນທົ່ວປະເທດ. ກອງປະຊຸມໄດ້ເລືອກຕັ້ງຄະນະນຳຂອງພັກລວມມີຫ້າສະຫາຍ, ໂດຍແມ່ນສະຫາຍ ໄກສອນ ພົມວິຫານ ໄດ້ຖືກເລືອກໃຫ້ເປັນເລຂາທິການໃຫຍ່ຄະນະຊີ້ນຳສູນກາງພັກປະຊາຊົນລາວ, ທັງເປັນເລຂາທິການຂອງຄະນະພັກທະຫານ ແລະ ເປັນຜູ້ບັນຊາການທະຫານສູງສຸດ. ເພື່ອສຳເລັດໜ້າທີ່ອັນໜັກໜ່ວງແຕ່ມີກຽດສະຫງ່ານັ້ນ, ກອງປະຊຸມໄດ້ວາງບັນດານະໂຍບາຍພື້ນຖານ ແລະ ໂຄງການດຳເນີນງານສະເພາະໜ້າຂອງພັກວາງອອກ 12 ຂໍ້, ຊຶ່ງແນໃສ່ສືບຕໍ່ຕ້ານພວກຈັກກະພັດລ່າເມືອງຂຶ້ນ ແລະ ພວກລູກແຫຼ້ງຕີນມືຂອງພວກເຂົາ, ຕໍ່ສູ້ທວງໃຫ້ລັດຖະບານລາຊະອານາຈັກຕ້ອງຈິງໃຈຮ່ວມມືກັບກຳລັງຝ່າຍປະເທດລາວ ເພື່ອປະຕິບັດສັນຍາຢຸດຍິງ, ປັບປຸງສັນຕິພາບ, ປະຕິບັດສິດເສລີພາບປະຊາທິປະໄຕ, ດຳເນີນການເລືອກຕັ້ງໃນທົ່ວປະເທດຢ່າງເສລີ, ເຕົ້າໂຮມປະເທດລາວເປັນເອກະພາບ, ສ້າງຕັ້ງລັດຖະບານປະສົມ, ສ້າງຕັ້ງແນວໂຮມເອກະພາບແຫ່ງຊາດຢ່າງກວ້າງຂວາງ, ກໍ່ສ້າງ ແລະ ປັບປຸງກຳລັງປະກອບອາວຸດ ແລະ ເຄື່ອງປະກອບອາວຸດ ໃຫ້ກາຍເປັນກອງທັບປະຊາຊົນ ເພື່ອປົກປັກຮັກສາເຂດທີ່ໝັ້ນ, ເປັນກຳລັງໜູນຫຼັງໃຫ້ແກ່ການຕໍ່ສູ້ທາງການເມືອງ, ທັງເປັນເສົາຄ້ຳແຫ່ງການປົກປັກຮັກສາສັນຕິພາບ, ອອກແຮງກໍ່ສ້າງພັກໃຫ້ກາຍເປັນພັກທີ່ເຂັ້ມແຂງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ, ເພື່ອໃຫ້ມີຄວາມສາມາດພຽງພໍໃນການນຳພາການປະຕິວັດລາວໃຫ້ໄປສູ່ໄຊຊະນະສຸດທ້າຍ. ວັນທີ 6 ມັງກອນ ປີ 1956 ກອງປະຊຸມສ້າງຕັ້ງແນວລາວຮັກຊາດໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ, ໂດຍມີຜູ້ແທນ 200 ກວ່າຄົນ, ຊຶ່ງເປັນຂີດໝາຍໃໝ່ແຫ່ງຄວາມສາມັກຄີຂອງຊັ້ນຄົນຕ່າງໆຢູ່ອ້ອມຂ້າງພັກ. ແລະ ໃນກອງປະຊຸມດັ່ງກ່າວ ໄດ້ປ່ຽນຊື່ແນວລາວອິດສະຫຼະມາເປັນແນວລາວຮັກຊາດ. ພັກໄດ້ນຳພາປະຊາຊົນລາວບັນດາເຜົ່າ ທັບມ້າງກົນອຸບາຍກໍ່ສົງຄາມກາງເມືອງຂອງພວກເຂົາ ທີ່ແນໃສ່ດັບສູນກຳລັງຮັກຊາດ ແລະ ພາໄປເຖິງການເຊັນສັນຍາວຽງຈັນປີ 1957 ເພື່ອສ້າງຕັ້ງລັດຖະບານປະສົມແຫ່ງຊາດຄັ້ງທີ 1 ໂດຍມີຜູ້ແທນຂອງແນວລາວຮັກຊາດເຂົ້າຮ່ວມ ໃນຖານະເປັນຕົວແທນອັນແທ້ຈິງໃຫ້ແກ່ປະຊາຊົນລາວບັນດາເຜົ່າ. ໂດຍການເຊີດຊູຄັນທຸງສັນຕິພາບ, ເອກະລາດ ແລະ ຄວາມຖືກຕ້ອງປອງດອງຊາດ, ສະແດງອອກໃນເຈດຕະນາດີຂອງກຳລັງຮັກຊາດ ໃນການປະຕິບັດສັນຍາວຽງຈັນໃນປີ 1957, ພັກໄດ້ຕັດສິນໃຈນຳເອົາກອງທະຫານຂອງຕົນສອງກອງພັນ ຄື ກອງພັນທີ 1 ແລະ ກອງພັນທີ 2 ເຂົ້າຮ່ວມລາວ. ສ່ວນກຳລັງປະຕິວັດ ແລະ ກຳລັງປະກອບອາວຸດ ສ່ວນຫຼວງຫຼາຍໄດ້ກັບສູ່ພູມລຳເນົາຂອງໃຜມັນ ເພື່ອເປັນພົນລະເມືອງດີ, ເຮັດໜ້າທີ່ປຸກລະດົມຂົນຂວາຍກໍ່ສ້າງຮາກຖານ, ທັງຍາດແຍ່ງກຳລັງສະໜັບສະໜູນຂອງປະຊາຊົນ ແລະ ເປີດກວ້າງແນວໂຮມແຫ່ງຊາດ, ຊຸກຍູ້ການຕໍ່ສູ້ທາງດ້ານການເມືອງ, ສົມທົບກັບການເຄື່ອນໄຫວຂອງລັດຖະບານປະສົມ, ອັນເຮັດໃຫ້ອິດທິພົນຂອງກຳລັງການປະຕິວັດແຜ່ກວ້າງອອກຢ່າງໄວວາ. ໂດຍຢ້ານກົວຕໍ່ການເຕີບໃຫຍ່ຂະຫຍາຍຕົວຂອງກຳລັງປະຕິວັດ ແລະ ຍ້ອນຖືກປະລາໄຊໃນກົນອຸບາຍຫຼອກເສືອອອກຈາກຖ້ຳ, ຫັນປ່ຽນໂດຍສັນຕິ, ພວກສັດຕູໄດ້ໃຊ້ຄວາມຮຸນແຮງດ້ວຍກຳລັງອາວຸດຕ້ານກັບກຳລັງປະຕິວັດ. ພວກຈັກກະພັດໄດ້ນັບມື້ນັບແຊກແຊງເລິກເຂົ້າໃນວຽກງານພາຍໃນຂອງລາວ. ປີ 1958 ພວກເຂົາໄດ້ໃຊ້ກຸ່ມປະຕິການຂົວຈັດໂຄ່ນລົ້ມລັດຖະບານປະສົມ, ທຳລາຍສັນຍາວຽງຈັນ, ຈັບກຸມຄຸມຂັງບັນດາຜູ້ນຳ, ເຂັ່ນຂ້ານັກຮົບປະຕິວັດ ແລະ ປະຊາຊົນຜູ້ຮັກຊາດ, ປິດລ້ອມສອງກອງພັນທີ່ເຂົ້າຮ່ວມລາວ ຄື ກອງພັນທີ 1 ແລະ ກອງພັນທີ 2 ຢູ່ຊຽງຂວາງ ແລະ ທົ່ງໄຫຫີນ. ຕໍ່ໜ້າສະພາບການເຄັ່ງຕຶງດັ່ງກ່າວນັ້ນ, ພັກໄດ້ຫັນທິດການຕໍ່ສູ້ໂດຍການສົມທົບຕໍ່ສູ້ທາງດ້ານການເມືອງກັບການຕໍ່ສູ້ດ້ວຍອາວຸດ, ປະຕິບັດຕາມແຜນນະໂຍບາຍ ແລະ ການຊີ້ນຳຂອງພັກ. ມາໃນວັນທີ 18 ເດືອນ 5 ປີ 1959 ກອງພັນທີ 2 ໄດ້ຜ່າວົງປິດລ້ອມຂອງສັດຕູ ກັບຄືນສູ່ຖານທີ່ໝັ້ນປະຕິວັດຢ່າງອົງອາດກ້າຫານ. ແລະ ຈາກນັ້ນຮອດເດືອນພຶດສະພາປີ 1960 ບັນດາຜູ້ນຳໄດ້ໂຕນອອກຈາກຄ້າຍຄຸມຂັງ ເຂົ້າສູ່ຖານທີ່ໝັ້ນປະຕິວັດດ້ວຍຄວາມປອດໄພ. ເພື່ອປະຕິບັດເຈດຈຳນົງອັນມືດມົນຂອງພວກເຂົາ, ຈັກກະພັດ ແລະ ກຸ່ມຂົວຈັດ ໄດ້ເພີ່ມທະວີການກວາດລ້າງປາບປາມປະຊາຊົນຜູ້ຮັກຊາດຢ່າງປ່າເຖື່ອນ ແລະ ບຸກໂຈມຕີກຳລັງປະຕິວັດຢ່າງປ່ວງບ້າ, ຫວັງດັບມອດກຳລັງປະຕິວັດ. ແຕ່ການກະທຳຂອງພວກເຂົານັ້ນ ຍິ່ງເພີ່ມທະວີຄວາມຄຽດແຄ້ນໃຫ້ປະຊາຊົນບັນດາເຜົ່າ, ຕະຫຼອດຮອດພາຍໃນຂອງພວກເຂົາເອງ, ກໍ່ເກີດມີຄວາມຂັດແຍ່ງກັນເອງ, ກໍ່ໃຫ້ເກີດມີການລັດຖະປະຫານຂຶ້ນໃນເດືອນ 8 ປີ 1960. ພັກໄດ້ກຳເອົາກາລະໂອກາດດັ່ງກ່າວ, ໂດຍມີແຜນນະໂຍບາຍສະໜັບສະໜູນກຳລັງລັດຖະປະຫານ. ສົມທົບກັບສະພາບການດັ່ງກ່າວ, ກຳລັງປະຕິວັດໄດ້ເປີດບັ້ນບຸກໂຈມຕີປົດປ່ອຍເອົາບໍລິເວນທົ່ງໄຫຫີນຊຽງຂວາງໃນເດືອນ 1 ປີ 1961 ແລະ ເປີດກວ້າງຖານທີ່ໝັ້ນປະຕິວັດ, ຂະຫຍາຍເຂດປົດປ່ອຍລຽນຕິດ ແຕ່ເໜືອຮອດໃຕ້ຂອງປະເທດ. ບັນດາທ່ານຜູ້ນຳພັກບໍ່ລົດລະຕໍ່ການຊີ້ນຳນຳພາ ແລະ ວາງແນວທາງນະໂຍບາຍຕໍ່ສູ້ປະຕິວັດຢ່າງມີໄຫວພິບ, ສະຫຼາດສ່ອງໃສ ແລະ ປະດິດສ້າງ ເພື່ອຕ້ານການຮຸກຮານທຳລາຍຂອງຈັກກະພັດ ແລະ ລູກມື. ຕໍ່ສະພາບການອັນເຄັ່ງຮ້ອນດັ່ງກ່າວ, ພັກໄດ້ເດັດດ່ຽວຍົກສູງຄັນທຸງຊາດປະຊາທິປະໄຕ, ປຸກລະດົມທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນ ທັບມ້າງການບຸກໂຈມຕີບຽດຍຶດຂອງສັດຕູຢ່າງທໍລະຫົດອົດທົນ, ເພື່ອຮັກສາ, ປັບປຸງ ແລະ ເປີດກວ້າງເຂດປົດປ່ອຍ, ປັບປຸງເພີ່ມທະວີຄວາມສາມັກຄີຮ່ວມສຳພັນລະຫວ່າງແນວລາວຮັກຊາດກັບກຳລັງເປັນກາງຮັກຊາດ, ຊຶ່ງສະແດງອອກໃນກອງປະຊຸມປະສົມການເມືອງທົ່ວປະເທດ. ກອງປະຊຸມໄດ້ເປັນຂີດໝາຍສຳຄັນແຫ່ງໄຊຊະນະອັນໃຫຍ່ຫຼວງໃນຊີວິດການເມືອງຂອງປະຊາຊົນ. ກອງປະຊຸມໄດ້ເປັນເອກະສັນກັນ ອອກຖະແຫຼງນະໂຍບາຍວາງຫຼັກໝັ້ນສີ່ຂໍ້ ແລະ ວິທີການແກ້ໄຂຫ້າຂໍ້ ກ່ຽວກັບການແກ້ໄຂບັນຫາຂອງລາວຢ່າງຈະແຈ້ງ. ຍ້ອນການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກ ແລະ ນ້ຳໃຈຮັກຊາດອັນແຮງກ້າ, ປະກອບກັບມູນເຊື້ອຕໍ່ສູ້ອົງອາດກ້າຫານບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນບັນດາເຜົ່າ, ໄດ້ຕີຕ້ານ ແລະ ທັບມ້າງສັດຕູໃຫ້ປະລາໄຊຢ່າງລຽນຕິດ, ຍາດໄດ້ໄຊຊະນະແຕ່ລະບັ້ນຮົບເປັນກ້າວໆມາ. ສາມາດທັບມ້າງທິດສະດີຈັກກະພັດລ່າເມືອງຂຶ້ນແບບໃໝ່ ທີ່ໃຊ້ຄົນອິນໂດຈີນຂ້າຄົນອິນໂດຈີນ ໃຫ້ປະລາໄຊຢ່າງເຈັບແສບ ແລະ ສິ້ນເຊີງ. ຍ້ອນພາລະກິດປະຕິວັດຮຽກຮ້ອງຕ້ອງການສະພາບການພາຍໃນ ແລະ ຂອງໂລກພວມອຳນວຍ, ຍ້ອນການຊັ່ງຊາກຳລັງລະຫວ່າງເຮົາກັບສັດຕູ ພວມເປັນຜົນດີໃຫ້ແກ່ພວກເຮົາ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ໄຂຂຶ້ນໃນວັນທີ 3 ຫາວັນທີ 6 ກຸມພາ ປີ 1972 ຢູ່ເມືອງວຽງໄຊ ແຂວງຫົວພັນ, ໂດຍມີຜູ້ແທນ 125 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 21,000 ສະຫາຍເຂົ້າຮ່ວມ. ນອກຈາກໄດ້ຄົ້ນຄວ້າສັງເກດຕີລາຄາສະພາບການທັງພາຍໃນຂົງເຂດ ແລະ ໂລກຢ່າງລະອຽດຮອບດ້ານແລ້ວ, ກອງປະຊຸມໄດ້ວາງໜ້າທີ່ພື້ນຖານ, ໜ້າທີ່ຕົ້ນຕໍ ແລະ ຈຸດໝາຍການເມືອງສະເພາະໜ້າຂອງການປະຕິວັດລາວ ແມ່ນສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຮຸກຮານ, ກຸ່ມນາຍທຶນຈຳໜ່າຍ, ອາດຍາສິດຂຸນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕໃນທົ່ວປະເທດ, ເຮັດໃຫ້ປະເທດລາວກາຍເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ, ຕັ້ງໜ້າກໍ່ສ້າງ ແລະ ຂະຫຍາຍກຳລັງປະຕິວັດໃນທຸກດ້ານ, ຊຸກຍູ້ການຕໍ່ສູ້ເພື່ອປົກປັກຮັກສາ, ປັບປຸງ ແລະ ເປີດກວ້າງເຂດປົດປ່ອຍ, ເພີ່ມທະວີການເຄື່ອນໄຫວ, ຊຸກຍູ້ຂະບວນການຕໍ່ສູ້ຂອງປະຊາຊົນຢູ່ໃນເຂດຂອງສັດຕູຄວບຄຸມຊົ່ວຄາວ, ຍາດເອົາສິດເປັນເຈົ້າມາໃຫ້ປະຊາຊົນແຕ່ລະພາກສ່ວນ, ກ້າວຂຶ້ນຍາດເອົາອຳນາດການປົກຄອງໃນທົ່ວປະເທດ, ສຳເລັດການປະຕິວັດຊາດປະຊາທິປະໄຕຢ່າງສົມບູນ. ກອງປະຊຸມໃຫຍ່ໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສູນກາງພັກ ລວມມີ 23 ສະຫາຍ, ຄັດເລືອກກົມການເມືອງມີເຈັດສະຫາຍ ແລະ ຄະນະເລຂາສີ່ສະຫາຍ. ສະຫາຍ ໄກສອນ ພົມວິຫານ ໄດ້ຖືກເລືອກໃຫ້ເປັນເລຂາທິການໃຫຍ່ຂອງພັກອີກຊຸດໃໝ່. ຢູ່ໃນກອງປະຊຸມໃຫຍ່ຄັ້ງທີ 2 ໄດ້ປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວ ຈົນເຖິງປັດຈຸບັນ. ໂດຍປະຕິບັດຕາມແນວທາງໜ້າທີ່ໃໝ່ທີ່ກອງປະຊຸມໃຫຍ່ຂອງພັກຄັ້ງທີ 2 ວາງອອກນັ້ນ, ກອງທັບ ແລະ ປະຊາຊົນເຮົາໄດ້ສືບຕໍ່ຍາດເອົາໄຊຊະນະອີກກ້າວໜຶ່ງທີ່ສຳຄັນທາງດ້ານການເມືອງ ແລະ ການຕ່າງປະເທດ, ຄືສາມາດເຮັດໃຫ້ຈັກກະພັດ ແລະ ລູກມືຈຳຕ້ອງຍອມເຊັນສັນຍາວຽງຈັນ ເພື່ອຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດຢູ່ລາວ ໃນວັນທີ 21 ເດືອນກຸມພາ ປີ 1973. ນັ້ນແມ່ນໄຊຊະນະອັນໃຫຍ່ຫຼວງຂອງປະຊາຊົນລາວ, ແຕ່ມັນກໍແມ່ນການປະລາໄຊຢ່າງເຈັບແສບຂອງຈັກກະພັດ ແລະ ລູກມື. ວັນທີ 14 ເດືອນກັນຍາ ປີ 1973 ອະນຸສັນຍາເພື່ອສ້າງຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດ ແລະ ຈັດຕັ້ງຄະນະມົນຕີປະສົມການເມືອງແຫ່ງຊາດ ໄດ້ຖືກເຊັນກັນລະຫວ່າງສອງຝ່າຍຢູ່ນະຄອນວຽງຈັນ. ມັນສະແດງໃຫ້ເຫັນເຖິງຂີດໝາຍແຫ່ງການເຕີບໃຫຍ່ເຂັ້ມແຂງກະໂດດຂັ້ນຂອງການປະຕິວັດຊາດປະຊາທິປະໄຕໃນປະເທດເຮົາ ແລ້ວກ້າວຂຶ້ນຍາດເອົາໄຊຊະນະຢ່າງສົມບູນ. ພ້ອມກັນນັ້ນກໍເປັນຂີດໝາຍແຫ່ງການປະລາໄຊຍຸດທະສາດຄັ້ງທີສາມຂອງຈັກກະພັດຢູ່ລາວ. ເຫດການສຳຄັນດັ່ງກ່າວນີ້ ມັນແມ່ນຄວາມຮຽກຮ້ອງຕ້ອງການຂອງປວງຊົນລາວທັງຊາດ ເພື່ອກ້າວໄປເຖິງຄວາມຖືກຕ້ອງປອງດອງຊາດຢ່າງແທ້ຈິງ, ເຮັດໃຫ້ສົງຄາມຮຸກຮານຂອງລັດທິລ່າເມືອງຂຶ້ນແບບໃໝ່ຢູ່ລາວຕ້ອງຢຸດຕິລົງ, ເຮັດໃຫ້ກົນອຸບາຍຂອງພວກເຂົາທີ່ຫວັງຢາກເອົາລາວເປັນຫົວເມືອງຂຶ້ນແບບໃໝ່ ແລະ ເປັນຖານທັບກໍ່ສົງຄາມຂອງພວກເຂົາ ຊຶ່ງພວກເຂົາໄດ້ພະຍາຍາມແຕ່ດົນນານແລ້ວນັ້ນ ຕ້ອງປະລາໄຊຢ່າງໜັກໜ່ວງ ແລະ ເຈັບແສບທີ່ສຸດ. ການປະຕິວັດປົດປ່ອຍຊາດປະຊາທິປະໄຕ ນັບມື້ນັບກ້າວໄປໃນທ່າມີໄຊຕະຫຼອດການນັ້ນ ມັນໄດ້ຢັ້ງຢືນເຖິງແນວທາງນະໂຍບາຍທີ່ຖືກຕ້ອງ ພາຍໃຕ້ການຊີ້ນຳອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກເຮົາ. ບັນດາທ່ານຜູ້ນຳຝ່າຍກຳລັງຮັກຊາດ ໄດ້ເດີນທາງເຂົ້າສູ່ນະຄອນຫຼວງວຽງຈັນ ແລະ ຫຼວງພະບາງ ເພື່ອສ້າງຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດ ແລະ ຄະນະມົນຕີປະສົມການເມືອງແຫ່ງຊາດ. ກອງກຳລັງປະຕິວັດໄດ້ເຄື່ອນທັບເຂົ້າສູ່ສອງນະຄອນຫຼວງເປັນກາງ. ບັນດານັກຮົບກຳລັງປະຕິວັດໄດ້ຖືກຮັບຕ້ອນຢ່າງອົບອຸ່ນ ແລະ ເຕັມໄປດ້ວຍບັນຍາກາດຟົດຟື້ນປີຕິຊົມຊື່ນຍິນດີ ຈາກປະຊາຊົນທັງສອງນະຄອນຫຼວງເປັນຢ່າງດີ. ການລຸກຮືຂຶ້ນຍຶດອຳນາດຂອງປະຊາຊົນໄດ້ຟົດຟື້ນຂຶ້ນຢ່າງແຮງກ້າ ດ້ວຍກະແສຟອງປະຕິວັດທີ່ຂະຫຍາຍຕົວໄປທົ່ວທຸກແຫ່ງຫົນໃນທົ່ວປະເທດ. ຕະຫຼອດໄລຍະແຫ່ງການຕໍ່ສູ້ຢ່າງທໍລະຫົດອົດທົນ ແລະ ເສຍສະຫຼະ ສືບຕໍ່ມີໄຊຢ່າງເນືອງນິດລຽນຕິດ. ໃນທີ່ສຸດ ກາລະໂອກາດຍາດເອົາໄຊຊະນະຢ່າງສົມບູນກໍໄດ້ມາເຖິງ, ໂດຍກຳແໜ້ນກາລະໂອກາດພັນປີມີເທື່ອໜຶ່ງ ຄືສະພາບການຂອງໂລກເອື້ອອຳນວຍ, ໂດຍສະເພາະຢູ່ຫວຽດນາມ ແລະ ກຳປູເຈຍ. ຢູ່ກຳປູເຈຍ, ແນວໂຮມເອກະພາບກຳປູເຈຍ ໄດ້ຕີສັດຕູຢ່າງແຂງແຮງ, ຍາດໄດ້ໄຊຊະນະຢ່າງຕໍ່ເນື່ອງ ແລະ ໃນທີ່ສຸດ ກຳລັງແນວໂຮມເອກະພາບກຳປູເຈຍກໍປົດປ່ອຍນະຄອນຫຼວງພະນົມເປັນໄດ້ ໃນວັນທີ 17 ເມສາ ປີ 1975 ແລະ ສາມາດປົດປ່ອຍທົ່ວປະເທດໄດ້ຢ່າງວ່ອງໄວ. ຢູ່ຫວຽດນາມ, ກຳລັງປົດປ່ອຍພາກໃຕ້ໄດ້ທຳລາຍກຳລັງຕໍ່ຕ້ານຂອງພວກຈັກກະພັດ ແລະ ນະຄອນໄຊງ່ອນແຕກທະລຸພູຜາຍ ແລະ ສາມາດປົດປ່ອຍຕົວເມືອງໄຊງ່ອນທີ່ໝັ້ນສຸດທ້າຍຂອງພວກເຂົາ ໃນວັນທີ 30 ເມສາ ປີ 1975. ພັກປະຊາຊົນປະຕິວັດລາວ ໄດ້ຮຽກຮ້ອງທົ່ວກອງທັບ ແລະ ທົ່ວປວງຊົນລາວ ປະຕິບັດຍຸດໂທບາຍຕໍ່ສູ້ໃນໄລຍະໃໝ່ ໂດຍໃຊ້ສາມບາດຄ້ອນຍຸດທະສາດເພື່ອປົດປ່ອຍປະເທດຊາດ. ໂດຍປະຕິບັດຕາມຄຳຮຽກຮ້ອງຂອງສູນກາງພັກ, ປະຊາຊົນລາວບໍ່ຈຳແນກຊົນຊັ້ນ, ຊົນຊາດ, ເພດໄວ ໄດ້ສາມັກຄີເປັນໃຈດຽວ ລຸກຂຶ້ນຍຶດອຳນາດການປົກຄອງ, ທັບມ້າງກົງຈັກການປົກຄອງ ແລະ ກົງຈັກທະຫານຂອງພວກປະຕິການຂົວຈັດ, ທັບມ້າງອົງການ ແລະ ບັນດາກົງຈັກສົງຄາມອື່ນໆຂອງຈັກກະພັດ ແລະ ລູກມືໃນຂອບເຂດທົ່ວປະເທດ. ວັນທີ 5 ເດືອນສິງຫາ ປີ 1975 ປະຊາຊົນລາວໄດ້ລຸກຮືຂຶ້ນທັບມ້າງອຳນາດການປົກຄອງທີ່ເປັນລູກມືໃຫ້ຈັກກະພັດໄດ້ທຸກໆແຂວງ ແລະ ກຳແພງນະຄອນວຽງຈັນໂດຍພື້ນຖານ. ຈາກນັ້ນ ໃນວັນທີ 23 ເດືອນສິງຫາ ປີ 1975 ປະຊາຊົນກຳແພງນະຄອນວຽງຈັນ ແລະ ແຂວງວຽງຈັນ ກໍໄດ້ລຸກຮືຂຶ້ນໂຄ່ນລົ້ມອຳນາດການປົກຄອງເກົ່າຂອງຈັກກະພັດ ແລະ ພວກປະຕິການຂົວຈັດ ແລ້ວສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນແທນ, ອັນເປັນການມ້ວນທ້າຍຂອງຂະບວນການລຸກຮືຂຶ້ນຍຶດອຳນາດໃນຂອບເຂດທົ່ວປະເທດ. ອຳນາດການປົກຄອງ ແລະ ກຳລັງທະຫານຮຸ່ນ ຖືກພັງທະລາຍແຕ່ພື້ນຖານຈົນຮອດຂັ້ນສູງສຸດ. ອຳນາດການປົກຄອງທັງໝົດຕົກຢູ່ໃນກຳມືຂອງກຳລັງປະຕິວັດ ແລະ ປະຊາຊົນລາວຢ່າງສົມບູນ. ການປະຕິວັດມີໄຊຢ່າງສະຫງ່າງາມ ການຮຸກຮານ ແລະ ການຍຶດຄອງຂອງລັດທິລ່າເມືອງຂຶ້ນແບບໃໝ່ຂອງຈັກກະພັດໃນສາມປະເທດອິນໂດຈີນ ໄດ້ຖືກປະລາໄຊຢ່າງສິ້ນເຊີງ. ວັນທີ 1 ເຖິງວັນທີ 2 ເດືອນທັນວາ ປີ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ເປັນເອກະສັນຜ່ານມະຕິປະຫວັດສາດ ຄື ປະກາດລົບລ້າງລະບອບລາຊາທິປະໄຕຢ່າງສິ້ນເຊີງ ແລະ ສະຖາປະນາປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ກອງປະຊຸມໄດ້ແຕ່ງຕັ້ງສະເດັດເຈົ້າສຸພັນນະວົງເປັນປະທານປະເທດ ແລະ ແຕ່ງຕັ້ງທ່ານ ໄກສອນ ພົມວິຫານ ເປັນປະທານສະພາລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການປະຕິວັດລາວໃນໄລຍະໃໝ່ ໄດ້ຫັນປ່ຽນຈາກການປະຕິວັດປົດປ່ອຍຊາດ ໄປສູ່ການປະຕິວັດດັດສ້າງ ແລະ ກໍ່ສ້າງສັງຄົມໃໝ່. ແມ່ນໄລຍະທີ່ການຕໍ່ສູ້ອັນເລິກເຊິ່ງເຖິງຖອງທີ່ສຸດ. ນັ້ນແມ່ນໄລຍະການຕໍ່ສູ້ເພື່ອແກ້ໄຂບັນຫາໃຜເອົາຊະນະໃຜ, ເຊິ່ງໄດ້ສະແດງອອກຢ່າງດຸເດືອດຂ້ຽວຂາດທີ່ສຸດໃນປະເທດເຮົາ. ແລະ ກໍແມ່ນໄລຍະທີ່ການປະຕິວັດດັດສ້າງ ແລະ ກໍ່ສ້າງລະບອບໃໝ່ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ວັນທີ 27 ເຖິງວັນທີ 30 ເດືອນເມສາ ປີ 1982 ກອງປະຊຸມໃຫຍ່ຄັ້ງທີ 3 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ, ໂດຍມີຜູ້ແທນສົມບູນ 228 ສະຫາຍ ຕາງໜ້າໃຫ້ສະມາຊິກພັກ 35,000 ກວ່າສະຫາຍເຂົ້າຮ່ວມ ແລະ ມີຜູ້ແທນພັກຄອມມູນິດ, ກຳມະກອນ ແລະ ອົງການປົດປ່ອຍຊາດ ຈາກບັນດາປະເທດອ້າຍນ້ອງ ແລະ ປະເທດເພື່ອນມິດທີ່ຖືກເຊີນເຂົ້າຮ່ວມ 17 ຄະນະ. ໃນບັນຍາກາດອັນສົດຊື່ນແຈ່ມໃສ ເຕັມໄປດ້ວຍຈິດໃຈຟົດຟື້ນປະຕິວັດ, ພວກເຮົາພ້ອມກັນດຳເນີນກອງປະຊຸມໃຫຍ່ຄັ້ງທີ 3 ຂອງພັກປະຊາຊົນປະຕິວັດລາວ. ໃນນາມຄະນະບໍລິຫານງານສູນກາງພັກ, ຂ້າພະເຈົ້າປະກາດໄຂກອງປະຊຸມໃຫຍ່ຄັ້ງທີ 3 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໄດ້ກຳນົດແນວທາງລວມ ແລະ ສອງໜ້າທີ່ຍຸດທະສາດຂອງການປະຕິວັດໃນໄລຍະໃໝ່ຄື ປົກປັກຮັກສາ ແລະ ສ້າງສາປະເທດຊາດ. ດ້ວຍເຈດຈຳນົງອັນບໍ່ປ່ຽນແປງຂອງພວກຈັກກະພັດ ແລະ ລູກແຫຼ້ງຕີນມື ທີ່ຫວັງມ້າງເພທຳລາຍລະບອບໃໝ່. ດັ່ງນັ້ນ, ໜ້າທີ່ປົກປັກຮັກສາປະເທດຊາດ ແລະ ຮັກສາຄວາມເປັນລະບຽບຮຽບຮ້ອຍຂອງສັງຄົມ ຈຶ່ງເປັນໜ້າທີ່ອັນດັບໜຶ່ງຂອງພັກ, ທົ່ວກອງທັບ, ທົ່ວປວງຊົນເຮົາ. ສະຖາປະນາອຳນາດການປົກຄອງປະຊາຊົນ, ປະຊາທິປະໄຕປະຊາຊົນຂຶ້ນໃນທົ່ວປະເທດຢ່າງໄວວາ ແລະ ບໍລິບູນ, ໂດຍບໍ່ປະໃຫ້ມີການສະຫຼັກຫັກພັງ ແລະ ເສຍຫາຍອັນໃຫຍ່ໂຕເກີດຂຶ້ນ, ຮັກສາຄວາມສະຫງົບທາງການເມືອງ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມໄວ້ຢ່າງໝັ້ນຄົງ, ເຮັດໃຫ້ການດຳລົງຊີວິດຂອງປະຊາຊົນບໍ່ມີການປ່ຽນແປງ, ສ້າງທ່າ ແລະ ກຳລັງໃໝ່ຂອງການປະຕິວັດຂຶ້ນທັນທີ. ອັນນັ້ນແມ່ນຜົນສຳເລັດອັນມະຫັດສະຈັນແຫ່ງການນຳພາຂອງພວກເຮົາ. ມັນເປັນດັ່ງຄຳເວົ້າເລົ່າລືຂອງປະຊາຊົນເຮົາທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ້ນ ແຕ່ຫາກໄດ້ປາທັງໝົດ. ກອງປະຊຸມໃຫຍ່ຄັ້ງທີ 3 ຂອງພັກແມ່ນໄຂຂຶ້ນ ພາຍຫຼັງທີ່ການປະຕິວັດປົດປ່ອຍຊາດປະຊາທິປະໄຕໄດ້ສຳເລັດຢ່າງມີໄຊໃນທົ່ວປະເທດ. ປະຊາຊົນລາວບັນດາເຜົ່າພວມຫ້າວຫັນກໍ່ສ້າງລະບອບໃໝ່, ຟື້ນຟູເສດຖະກິດແຫ່ງຊາດ ແລະ ເພີ່ມທະວີຜະເດັດການກຳມະຊີບຢ່າງບໍ່ຢຸດຢັ້ງ, ຈັດຕັ້ງ ແລະ ຮັບປະກັນໃຫ້ປະຊາຊົນຜູ້ອອກແຮງງານເຜົ່າຕ່າງໆສາມັກຄີແໜ້ນແຟ້ນ ແລະ ເສີມຂະຫຍາຍສິດເປັນເຈົ້າຂອງປະເທດຊາດ, ເປັນເຈົ້າສັງຄົມ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນໃນວັນທີ 13 ເຖິງວັນທີ 15 ພະຈິກ ປີ 1986 ທີ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກໄດ້ວາງແນວທາງແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ ກໍຄືຈຸດໝາຍຂອງການປະຕິວັດອັນເປັນພື້ນຖານໃຫ້ແກ່ການປ່ຽນແປງໃໝ່ຢ່າງຮອບດ້ານ, ນັບຕັ້ງແຕ່ດ້ານຈິນຕະນາການໄປເຖິງໂຄງປະກອບ ແລະ ກົນໄກຄຸ້ມຄອງເສດຖະກິດ, ໂດຍສອດຄ່ອງກັບສະພາວະຄວາມເປັນຈິງຂອງປະເທດຊາດ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນ. ນຳໃຊ້ການພົວພັນສິນຄ້າເງິນຕາເຂົ້າໃນການຫັນເສດຖະກິດແຫ່ງຊາດ ເປັນແຜນລະອຽດຄົບຖ້ວນຖືກຕ້ອງ, ນຳໃຊ້ທຸກຄວາມສາມາດບົ່ມຊ້ອນຂອງບັນດາພາກສ່ວນເສດຖະກິດ ເພື່ອຂະຫຍາຍການຜະລິດ, ລົບລ້າງກົນໄກຄຸ້ມຄອງແບບລວມສູນອາຍາສິດບໍລິຫານເກື້ອກູນຢ່າງຂາດຕົວ ແລະ ເດັດດ່ຽວປະຕິບັດກົນໄກໄລ່ລຽງທຸລະກິດສັງຄົມນິຍົມ. ໃນກອງປະຊຸມສູນກາງພັກຄັ້ງທີ 8 ສະໄໝທີ 4 ໄດ້ສືບຕໍ່ກຳນົດຫຼັກການພື້ນຖານຂອງການປະຕິວັດຫົກຂໍ້ຄື ຍຶດໝັ້ນຈຸດໝາຍສັງຄົມນິຍົມ ລັດທິມາກເລນິນ ເປັນພື້ນຖານແນວຄິດຂອງພັກ, ຊີ້ນຳທຸກພາລະກິດປະຕິວັດຂອງປະຊາຊົນເຮົາ, ການນຳພາຂອງພັກເປັນເງື່ອນໄຂຕັດສິນຊີ້ຂາດຂອງພາລະກິດປະຕິວັດຂອງປະຊາຊົນເຮົາ, ເຊີດຊູ ແລະ ເສີມຂະຫຍາຍປະຊາທິປະໄຕບົນພື້ນຖານຫຼັກການລວມສູນປະຊາທິປະໄຕ, ເອົາປະຊາຊົນເປັນກົກພາຍໃຕ້ການນຳພາຂອງພັກ, ເພີ່ມທະວີກຳລັງແຮງ ແລະ ຄວາມສັກສິດຂອງຜະເດັດການປະຊາທິປະໄຕປະຊາຊົນ ແລະ ສົມທົບລະຫວ່າງລັດທິຮັກຊາດກັບລັດທິສາກົນກຳມາຊີບ ແລະ ສາກົນສັງຄົມນິຍົມ, ສົມທົບກຳລັງແຮງຂອງຊາດກັບກຳລັງແຮງຂອງຍຸກສະໄໝ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກທີ່ໄດ້ໄຂຂຶ້ນແຕ່ວັນທີ 27 ຫາວັນທີ 29 ມີນາ ປີ 1991 ທີ່ນະຄອນຫຼວງວຽງຈັນ, ມີຜູ້ແທນເຂົ້າຮ່ວມກອງປະຊຸມ 367 ສະຫາຍ ທີ່ມາຈາກບັນດາຂະແໜງການທ້ອງຖິ່ນ ແລະ ຮາກຖານຕ່າງໆໃນທົ່ວປະເທດ, ຊຶ່ງເປັນຕົວແທນໃຫ້ສະມາຊິກພັກຈຳນວນ 60,000 ກວ່າສະຫາຍ. ມື້ນີ້ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ. ພວກເຮົາດຳເນີນກອງປະຊຸມໃຫຍ່ຄັ້ງນີ້ ໃນທ່າມກາງບັນຍາກາດທີ່ທົ່ວພັກທົ່ວປວງຊົນເຮົາເບີກບານມ່ວນຊື່ນ ຕໍ່ຜົນສຳເລັດເບື້ອງຕົ້ນອັນໃຫຍ່ຫຼວງ ແລະ ບາດກ້າວຂະຫຍາຍຕົວອັນໜັກແໜ້ນ ໃນພາລະກິດປ່ຽນແປງໃໝ່. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 5 ຊຶ່ງປະກອບດ້ວຍ 59 ສະຫາຍ. ໃນນັ້ນມີກຳມະການສົມບູນ 55 ສະຫາຍ, ກຳມະການສຳຮອງສີ່ສະຫາຍ, ເພດຍິງສີ່ສະຫາຍ. ກອງປະຊຸມຄົບຄະນະຄັ້ງທີ 1 ຂອງຄະນະບໍລິຫານງານສູນກາງພັກສະໄໝທີ 5 ໄດ້ເລືອກເອົາກົມການເມືອງສູນກາງພັກ ປະກອບດ້ວຍ 11 ສະຫາຍ ແລະ ເລືອກຕັ້ງສະຫາຍ ໄກສອນ ພົມວິຫານ ທີ່ເຄົາລົບຮັກ ເປັນປະທານຄະນະບໍລິຫານງານສູນກາງພັກອີກເທື່ອໃໝ່, ອັນເປັນການສະແດງຢ່າງຈະແຈ້ງເຖິງການຮັບຮູ້ເຖິງຄຸນງາມຄວາມດີອັນໃຫຍ່ຫຼວງຂອງສະຫາຍ. ເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ວາງອອກໃຫ້ເປັນອັນລະອຽດແຕ່ລະຂົງເຂດ, ກອງປະຊຸມຄົບຄະນະຂອງຄະນະບໍລິຫານງານສູນກາງພັກຄັ້ງຕ່າງໆ ສະໄໝທີ 5 ໄດ້ວາງໜ້າທີ່ລວມຈຸດໝາຍ ແລະ ທິດທາງພັດທະນາເສດຖະກິດສັງຄົມແຕ່ປີ 1993 ຫາປີ 2000 ເຊັ່ນ ມະຕິ 6 ກ່ຽວກັບການພັດທະນາເສດຖະກິດສັງຄົມ. ແຕ່ປີ 1993 ຫາປີ 2000, ມະຕິ 7 ກ່ຽວກັບການພັດທະນາຊັບພະຍາກອນມະນຸດ, ມະຕິ 8 ວ່າດ້ວຍວຽກງານພັກພະນັກງານ ແລະ ມະຕິ 9 ສະໄໝທີ 5 ກ່ຽວກັບວຽກງານວັດທະນະທຳໄລຍະໃໝ່. ກອງປະຊຸມໃຫຍ່ຄັ້ງທີ 6 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ແຕ່ວັນທີ 18 ຫາວັນທີ 20 ມີນາ ປີ 1996 ທີ່ນະຄອນຫຼວງວຽງຈັນ, ຊຶ່ງກອງປະຊຸມຄົບຄະນະຄັ້ງທີ 1 ຂອງຄະນະບໍລິຫານງານສູນກາງພັກສະໄໝທີ 6 ໄດ້ເລືອກເອົາກົມການເມືອງສູນກາງພັກປະກອບມີເກົ້າສະຫາຍ ແລະ ໄດ້ຕົກລົງເປັນເອກະສັນເລືອກເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ. ກອງປະຊຸມໃຫຍ່ຄັ້ງທີ 7 ຂອງພັກໄດ້ໄຂຂຶ້ນແຕ່ວັນທີ 12 ຫາວັນທີ 14 ມີນາ ປີ 2001 ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມກອງປະຊຸມໃຫຍ່ມີຜູ້ແທນ 452 ສະຫາຍ ທີ່ມາຈາກຂະແໜງການອ້ອມຂ້າງຂອງສູນກາງ, ທ້ອງຖິ່ນ ແລະ ຮາກຖານຕ່າງໆໃນທົ່ວປະເທດ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດຈຳນວນແສນກວ່າສະຫາຍ. ກອງປະຊຸມໃຫຍ່ໄດ້ຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ໄດ້ຮັບຮອງເອົາຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກ ໂດຍເປັນເອກະພາບຢ່າງສົມບູນຕໍ່ທັດສະນະ, ການຕີລາຄາ, ສະພາບການທັງພາຍໃນ ແລະ ສາກົນ. ກອງປະຊຸມໃຫຍ່ໄດ້ມີຄວາມເປັນເອກະພາບສູງ, ຮັບຮອງເອົາຄາດໝາຍສູ້ຊົນແຫ່ງການພັດທະນາປະເທດຊາດ ສຳລັບປີ 2001 ຫາປີ 2005 ແລະ ປີ 2010 ຫາປີ 2020. ສຳລັບຄາດໝາຍສູ້ຊົນແຕ່ປີ 2001 ຫາປີ 2005, ໜ້າທີ່ລວມຂອງພັກເຮົາແມ່ນເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ໃນທົ່ວປວງຊົນ, ເສີມຂະຫຍາຍນ້ຳໃຈຮັກຊາດ, ເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຂຸດຄົ້ນຄວາມອາດສາມາດບົ່ມຊ້ອນຢູ່ພາຍໃນຢ່າງສຸດຂີດ, ສົມທົບກັບການຍາດແຍ່ງເອົາການຮ່ວມມືຊ່ວຍເຫຼືອຈາກພາຍນອກຢ່າງຕັ້ງໜ້າ ເພື່ອປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ສືບຕໍ່ການດຳເນີນການປ່ຽນແປງໃໝ່ຢ່າງແຂງແຮງ, ຮັບປະກັນໃຫ້ປະເທດຊາດຂອງພວກເຮົາສືບຕໍ່ມີຄວາມສະຫງົບທາງສັງຄົມ ແລະ ມີສະຖຽນລະພາບທາງການເມືອງອັນໜັກແໜ້ນຂຶ້ນຕື່ມ, ຮັບປະກັນໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງໃນລະດັບສະເລ່ຍ 7% ຕໍ່ປີ, ທັງມີຄວາມໝັ້ນທ່ຽງ ແລະ ຖືກທິດ. ຍຸຕິການຖາງປ່າເຮັດໄຮ່ປູກເຂົ້າໃຫ້ໄດ້ໂດຍພື້ນຖານ ແລະ ຍຸຕິການປູກຝິ່ນໃຫ້ໄດ້ຢ່າງສິ້ນເຊີງ. ພ້ອມນີ້ກໍເພີ່ມທະວີການນຳພາຂອງພັກໃນທຸກຂົງເຂດວຽກງານ ໄປຄຽງຄູ່ກັບການປັບປຸງກົງຈັກລັດໃຫ້ມີຄວາມສັກສິດ ແລະ ມີປະສິດທິພາບ. ດ້ວຍແສງສະຫວ່າງຂອງກອງປະຊຸມໃຫຍ່ຄັ້ງທີ 7 ກໍຄືມະຕິກອງປະຊຸມຄົບຄະນະສະໄໝທີ 7 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຜ່ານຜ່າອຸປະສັກອັນໃຫຍ່ຫຼວງຢ່າງໜັກແໜ້ນ. ປະເທດມີສະຖຽນລະພາບ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດວັດທະນະທຳນັບມື້ມີຄວາມຈະເລີນກ້າວໜ້າ. ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງພະນັກງານ, ທະຫານ, ຕຳຫຼວດ, ຕະຫຼອດເຖິງປະຊາຊົນບັນດາເຜົ່າ ໄດ້ຮັບການປັບປຸງໃຫ້ດີຂຶ້ນ. ທຸກຄົນໄດ້ມີຄວາມເບີກບານມ່ວນຊື່ນໃນການທຳມາຫາກິນ, ເຊື່ອໝັ້ນ ແລະ ຕັດສິນໃຈໄປນຳພັກຈົນເຖິງທີ່ສຸດ. ເຊິ່ງທັງໝົດນັ້ນມັນໄດ້ສະແດງອອກໃນບາງດ້ານ ເຊັ່ນ ການພັດທະນາເສດຖະກິດສັງຄົມ. ພວກເຮົາໄດ້ປະຕິບັດນະໂຍບາຍປ່ຽນແປງໃໝ່ໃນໂຄງປະກອບ ແລະ ກົນໄກຄຸ້ມຄອງເສດຖະກິດ, ປະຕິບັດແຜນນະໂຍບາຍສົ່ງເສີມ ແລະ ຂະຫຍາຍເສດຖະກິດຫຼາຍພາກສ່ວນ, ເຊິ່ງທຸກພາກສ່ວນລ້ວນແຕ່ມີສິດສະເໝີພາບຕໍ່ໜ້າກົດໝາຍ, ໄດ້ປັບປຸງດັດແປງພາກສ່ວນເສດຖະກິດຂອງລັດ, ສົ່ງເສີມຢ່າງແຂງແຮງເສດຖະກິດຄອບຄົວຂອງຊາວກະສິກອນ ແລະ ເສດຖະກິດຂອງເອກະຊົນ, ນຳໃຊ້ຢ່າງກວ້າງຂວາງການພົວພັນສິນຄ້າ, ເງິນຕາ, ການພົວພັນຕະຫຼາດທີ່ມີການດັດສົມຂອງລັດ, ເປີດກວ້າງການຈະລາຈອນສິນຄ້າແບບເສລີຖືກກົດໝາຍ ເພື່ອຂະຫຍາຍຕະຫຼາດ, ລົບລ້າງກົນໄກຄຸ້ມຄອງແບບສູນອາຍາສິດ. ນະໂຍບາຍເສດຖະກິດໃໝ່ໄດ້ເຮັດໃຫ້ການຜະລິດທຸລະກິດມີຊີວິດຊີວາ ແລະ ມີຄວາມຄ່ອງຕົວກວ່າເກົ່າ. ການຈັດຕັ້ງເສດຖະກິດທີ່ມີຫຼາຍຮູບການກຳມະສິດ, ຫຼາຍຂະໜາດ ແລະ ລະດັບແຕກຕ່າງກັນ ໄດ້ກໍ່ຕົວຂຶ້ນ ແລະ ຂະຫຍາຍຕົວຢ່າງແຜ່ຫຼາຍໃນທົ່ວປະເທດ. ປະຊາຊົນທັງໄດ້ຮ່ວມສຳພັນກັນ, ທັງແຂ່ງຂັນກັນດຳເນີນການຜະລິດທຸລະກິດ, ເຮັດໃຫ້ເສດຖະກິດແຫ່ງຊາດຂະຫຍາຍຕົວດ້ວຍຈັງຫວະໄວພໍສົມຄວນ. ພ້ອມດຽວກັນນີ້, ເພື່ອສ້າງເງື່ອນໄຂສະດວກໃຫ້ແກ່ການພັດທະນາເສດຖະກິດສັງຄົມ, ພັກເຮົາຍັງໄດ້ຖືສຳຄັນການພັດທະນາພື້ນຖານໂຄງລ່າງ. ໃນນັ້ນໄດ້ປັບປຸງຍົກລະດັບທາງຫຼວງແຫ່ງຊາດ, ເສັ້ນທາງທ້ອງຖິ່ນ ແລະ ເສັ້ນທາງສຳຄັນອອກສູ່ທະເລຕາເວັນອອກ, ເຊື່ອມຕໍ່ລະຫວ່າງປະເທດອະນຸພາກພື້ນ. ສຳເລັດການສ້າງຂົວຂ້າມນ້ຳຂອງຫຼາຍແຫ່ງ ແລະ ໄດ້ບູລະນະສະໜາມບິນຈຳນວນໜຶ່ງ. ຕົວເມືອງຕ່າງໆໃນທົ່ວປະເທດໄດ້ຮັບການພັດທະນາດີຂຶ້ນກວ່າເກົ່າ, ໂດຍສະເພາະນະຄອນຫຼວງວຽງຈັນໄດ້ມີໃບໜ້າໃໝ່ ແລະ ມີການພັດທະນາຢ່າງກວ້າງຂວາງຮອບດ້ານ. ຖະໜົນຫົນທາງໄດ້ຮັບການປົວແປງ ແລະ ຂະຫຍາຍຫຼາຍຂຶ້ນ ເພື່ອຮັບປະກັນໃຫ້ວຽກງານຄົມມະນາຄົມເດີນແມ່ນແລ່ນສະດວກໃນການສັນຈອນ ຂອງຍວດຍານພາຫະນະທີ່ເພີ່ມຂຶ້ນຢ່າງຫຼວງຫຼາຍ. ຕຶກອາຄານສະຖານທີ່ຕ່າງໆ ໄດ້ຮັບການປົວແປງ ແລະ ກໍ່ສ້າງຂຶ້ນໃໝ່ຢ່າງຫຼວງຫຼາຍ ເພື່ອຕອບສະໜອງກັບການເຕີບໃຫຍ່ຂະຫຍາຍຕົວຂອງສັງຄົມ. ໂດຍຍຶດໝັ້ນກັບການພັດທະນາຊົນນະບົດ, ພັກເຮົາຍາມໃດກໍຖືຊົນນະບົດເປັນບັນຫາຍຸດທະສາດ, ຖືຊາວໄຮ່ນາເປັນກຳລັງການຜະລິດ ແລະ ເປັນກຳລັງປະຕິວັດອັນໃຫຍ່ຫຼວງ. ສະນັ້ນ ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດເຮົາໄດ້ສຸມທຶນຮອນທັງໝົດຂອງລັດ, ທັງຍາດແຍ່ງທຶນຊ່ວຍເຫຼືອ ແລະ ກູ້ຢືມຈາກຕ່າງປະເທດ ເຂົ້າໃສ່ການພັດທະນາຊົນນະບົດຢ່າງຫຼວງຫຼາຍ ເຊັ່ນ ໄດ້ສ້າງຖະໜົນຫົນທາງ, ຊົນລະປະທານ, ໂຮງໝໍ, ໂຮງຮຽນ ແລະ ກິດຈະການສາທາລະນຸປະໂພກອື່ນໆ. ນອກນັ້ນຍັງໄດ້ດຳເນີນເຖິງການພັດທະນາຊົນນະບົດແບບເປັນໂຄງການສະເພາະ ດ້ວຍຫຼາຍໂຄງການທີ່ຂະໜາດແຕກຕ່າງກັນ. ຜົນງານອັນພົ້ນເດັ່ນໃນຂົງເຂດກະສິກຳທີ່ພັກເຮົາຖືເປັນສະໜາມຮົບອັນດັບໜຶ່ງນັ້ນ ແມ່ນພວກເຮົາສາມາດຮັບປະກັນໄດ້ໂດຍພື້ນຖານຄວາມຕ້ອງການທັນຍາຫານຂອງປະເທດ, ສາມາດຜະລິດເຂົ້າກິນໄດ້ພຽງພໍຄວາມຕ້ອງການໂດຍສະເລ່ຍໃນທົ່ວປະເທດ ແລະ ມີສ່ວນແຮ່ໄວ້ໃນລະດັບອັນແນ່ນອນ. ພ້ອມກັນນັ້ນກໍສາມາດສ້າງພື້ນຖານວັດຖຸເຕັກນິກໃນຂົງເຂດຕ່າງໆ ທີ່ຈະເປັນປັດໄຈເຮັດໃຫ້ເສດຖະກິດມີທ່ວງທ່າຂະຫຍາຍຕົວໃໝ່. ພັກ ແລະ ລັດຖະບານໄດ້ມີການປ່ຽນແປງໃໝ່ການຈັດຕັ້ງຫົວໜ່ວຍການຜະລິດ, ໂດຍຖືເອົາຄອບຄົວຊາວກະສິກອນເປັນຫົວໜ່ວຍຜະລິດຕົ້ນຕໍ, ໄດ້ມອບດິນໃຫ້ຊາວກະສິກອນເປັນເຈົ້າຂອງ ນຳໃຊ້ຢ່າງຍາວນານ, ຕະຫຼອດເຖິງການສືບມູນອີກດ້ວຍ. ຢູ່ຫຼາຍບ່ອນໄດ້ເຄື່ອນໄຫວເຮັດໜ້າທີ່ບໍລິການໃນດ້ານຕ່າງໆແກ່ຄອບຄົວຕາມກົນໄກໃໝ່ ເຊັ່ນ ການບໍລິການດ້ານເຕັກນິກ, ຝຸ່ນ, ຢາປາບສັດຕູພືດ, ແນວພັນ, ທັງເກັບຊື້ຜະລິດຕະພັນນຳເຂົາເຈົ້າ. ນະໂຍບາຍໃໝ່ໃນຂົງເຂດກະສິກຳດັ່ງກ່າວ ໄດ້ເຊີດຊູຈິດໃຈເປັນເຈົ້າຂອງຕໍ່ດິນດອນຂອງຊາວກະສິກອນ, ອັນເປັນການກະຕຸກຊຸກຍູ້ໃຫ້ເຂົາເຈົ້າທຳມາຫາກິນ ດ້ວຍຄວາມຫ້າວຫັນດຸໝັ່ນ, ຍົກສູງສະມັດຕະພາບການຜະລິດ, ເພີ່ມລະດູການຜະລິດ, ເລີ່ມນຳໃຊ້ກົນຈັກ ແລະ ໃຊ້ວິທະຍາການທີ່ກ້າວໜ້າເຂົ້າໃນການຜະລິດ. ລະບົບຊົນລະປະທານໄດ້ຮັບການສ້າງຂຶ້ນຫຼາຍ ແລະ ເປັນລະບົບກວ່າເກົ່າ, ເຮັດໃຫ້ເນື້ອທີ່ນາແຊງເພີ່ມຂຶ້ນສາມເທົ່າ ທຽບໃສ່ປີ 1995, ໄດ້ສະໜອງນ້ຳຢ່າງພຽງພໍໃຫ້ແກ່ຊາວກະສິກອນຫ້າວຫັນຂະຫຍາຍການຜະລິດຢ່າງຫຼວງຫຼາຍ. ນອກຈາກການປູກເຂົ້າແລ້ວ, ຊາວກະສິກອນຍັງໄດ້ປູກພືດຜັກຕ່າງໆ ພ້ອມທັງລ້ຽງປາອີກດ້ວຍ, ຊຶ່ງເປັນທ່າແຮງທາງດ້ານກະສິກຳ ແລະ ເປັນສ່ວນປະກອບອັນສຳຄັນໃນການຜະລິດສິນຄ້າອອກສູ່ຕະຫຼາດ. ການລ້ຽງສັດເປັນຕົ້ນແມ່ນສັດໃຫຍ່ ແລະ ສັດປີກ ກໍໄດ້ຂະຫຍາຍຕົວຢູ່ໃນລະດັບດີສົມຄວນ. ຜົນຜະລິດຂອງປະຊາຊົນມີການຂະຫຍາຍຕົວຫຼາຍຂຶ້ນ, ເຮັດໃຫ້ຕະຫຼາດມີການຂະຫຍາຍຕົວອອກຢ່າງກວ້າງຂວາງ, ບໍ່ວ່າຢູ່ໃນຕົວເມືອງ ກໍຄືຢູ່ຊົນນະບົດ. ໃນດ້ານປ່າໄມ້, ພັກໄດ້ວາງນະໂຍບາຍດຳເນີນມາດຕະການຢ່າງເປັນລະບົບ ເພື່ອຍຸຕິການຖາງປ່າເຮັດໄຮ່ປູກເຂົ້າ ແລະ ການປູກຝິ່ນ, ຈຳກັດການທຳລາຍປ່າໄມ້ດ້ວຍການມອບດິນມອບປ່າໃຫ້ປະຊາຊົນຄຸ້ມຄອງນຳໃຊ້, ໄປພ້ອມກັບການຈັດສັນອາຊີບຄົງທີ່ໃຫ້ແກ່ປະຊາຊົນເຂດພູດອຍ. ພັກ ແລະ ລັດໄດ້ວາງຂໍ້ກຳນົດຈຳນວນໜຶ່ງ ເພື່ອເຮັດໃຫ້ການຂຸດຄົ້ນໄມ້ເຂົ້າສູ່ລະບຽບຫຼັກການ. ຢູ່ບາງບ່ອນໄດ້ເລີ່ມມີການສົມທົບລະຫວ່າງການຂຸດຄົ້ນກັບການປູກປ່າຄືນໃໝ່ ແລະ ການປົກປັກຮັກສາບູລະນະປ່າໄມ້ຢູ່ບາງທ້ອງຖິ່ນ ໄດ້ທົດລອງມອບປ່າໄມ້ໃຫ້ຊາວບ້ານປົກປັກຮັກສາ ແລະ ນຳໃຊ້ໄດ້ຮັບຜົນດີຂຶ້ນກວ່າເກົ່າ. ດ້ານອຸດສາຫະກຳ ແລະ ຫັດຖະກຳ ໄດ້ສືບຕໍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ຮາກຖານອຸດສາຫະກຳໃໝ່ໄດ້ຮັບການສ້າງຂຶ້ນຢ່າງກວ້າງຂວາງ, ເປັນຕົ້ນແມ່ນອຸດສາຫະກຳປຸງແຕ່ງ, ຜະລິດຕະພັນກະສິກຳ, ເຄື່ອງມືການກະເສດ, ວັດສະດຸກໍ່ສ້າງຕ່າງໆ. ອັນທີ່ເດັ່ນກວ່າໝູ່ແມ່ນ ພັກ ແລະ ລັດຖະບານໄດ້ເອົາໃຈໃສ່ຊຸກຍູ້ຂະແໜງໄຟຟ້ານ້ຳຕົກຢ່າງແຂງແຮງ, ໂດຍສືບຕໍ່ໃຫ້ມີການສຳຫຼວດ ແລະ ກໍ່ສ້າງເຂື່ອນໄຟຟ້ານ້ຳຕົກຂະໜາດກາງ ແລະ ຂະໜາດໃຫຍ່ຢູ່ຫຼາຍແຫ່ງ, ຊຶ່ງລັດ ແລະ ເອກະຊົນຂອງຕ່າງປະເທດເປັນຜູ້ລົງທຶນ. ໄດ້ສຳຫຼວດ ແລະ ຂຸດຄົ້ນແຮ່ທາດຕ່າງໆ ເຊັ່ນ ຄຳ, ທອງ, ກົ່ວ, ຫີນກາວ, ແກ້ວມີຄ່າ ແລະ ອາຍແກັສອື່ນໆ. ວຽກງານຫັດຖະກຳ ອັນເປັນມູນເຊື້ອຂອງປະຊາຊົນລາວ ໄດ້ຂະຫຍາຍຕົວກວ້າງຂວາງກວ່າເກົ່າ. ສິນຄ້າໃຊ້ສອຍທີ່ຜະລິດຢູ່ພາຍໃນປະເທດຂອງພວກເຮົາໄດ້ເພີ່ມຂຶ້ນແຕ່ລະປີ. ມີຫຼາຍຊະນິດ, ຫຼາຍຮູບ, ຫຼາຍສີ, ຄຸນນະພາບດີຂຶ້ນ ແລະ ມີລາຄາຖືກ. ການຜະລິດສິນຄ້າບາງຊະນິດເພື່ອສົ່ງອອກ ພວມໄດ້ຮັບການສົ່ງເສີມ ແລະ ມີທ່າຂະຫຍາຍຕົວດີຂຶ້ນ. ເພື່ອປະຕິບັດແນວທາງພັດທະນາຊັບພະຍາກອນມະນຸດທີ່ພັກວາງອອກ, ວຽກງານປັບປຸງລະບົບຄຸ້ມຄອງການສຶກສາຂັ້ນຕ່າງໆ ໄດ້ມີບາດກ້າວດີຂຶ້ນ, ເປັນຕົ້ນແມ່ນໄດ້ຂະຫຍາຍການສຶກສາຈາກເຂດທົ່ງພຽງຂຶ້ນສູ່ເຂດພູດອຍຫ່າງໄກສອກຫຼີກ. ນອກຈາກນັ້ນ, ໄດ້ດຳເນີນການຄົ້ນຄວ້າ ແລະ ປະຕິຮູບຫຼັກສູດປຶ້ມແບບຮຽນ, ຄູ່ມືຄູ, ປັບປຸງຫຼັກສູດການສ້າງຄູໃຫ້ເປັນເອກະພາບໂດຍພື້ນຖານ ແລະ ໄດ້ບຳລຸງຍົກລະດັບໃຫ້ຄູສອນຊັ້ນຕ່າງໆ. ໃນດ້ານປະຊາສຶກສາ ກໍສາມາດລົບລ້າງຄວາມບໍ່ຮູ້ໜັງສື, ບຳລຸງວັດທະນະທຳ ແລະ ອົບຮົມວິຊາຊີບ ໃຫ້ປະຊາຊົນບັນດາເຜົ່າເປັນຈຳນວນຫຼວງຫຼາຍ. ພາກເອກະຊົນໄດ້ເຂົ້າມາມີບົດບາດຫຼາຍຂຶ້ນໃນດ້ານການສຶກສາ ຕັ້ງແຕ່ຂັ້ນອະນຸບານ, ປະຖົມ, ມັດທະຍົມ ຈົນເຖິງລະດັບອາຊີວະສຶກສາ ທັງຊັ້ນຕົ້ນ, ຊັ້ນກາງ, ຊັ້ນສູງ ແລະ ປະລິນຍາຕີ, ຊຶ່ງໄດ້ສ້າງເງື່ອນໄຂໃຫ້ລູກຫຼານປະຊາຊົນລາວບັນດາເຜົ່າໄດ້ຮັບການສຶກສາຢ່າງທົ່ວເຖິງ. ວຽກງານສາທາລະນະສຸກ ພວກເຮົາໄດ້ມີໂຮງໝໍທີ່ທັນສະໄໝຫຼາຍແຫ່ງ. ໃນຫຼາຍທ້ອງຖິ່ນໄດ້ມີສຸກສາລາ, ມີຖົງຢາປະຈຳບ້ານ. ແຕ່ລະເມືອງກໍມີໂຮງໝໍ ແລະ ແພດໝໍຢ່າງພຽງພໍ. ຈຳນວນແພດຊັ້ນສູງ, ຊັ້ນກາງ ແລະ ຊັ້ນຕົ້ນກໍມີຈຳນວນເພີ່ມຂຶ້ນ. ການບໍລິການສາທາລະນະສຸກ ກໍຄ່ອຍໆມີບາດກ້າວໃໝ່. ວຽກງານສາທາລະນະສຸກພື້ນຖານກໍໄດ້ຮັບການປັບປຸງໃຫ້ດີຂຶ້ນເປັນກ້າວໆ. ໄດ້ເຜີຍແຜ່ກ່ຽວກັບການຮັກສາສຸຂະພາບດ້ວຍຕົນເອງໃຫ້ແກ່ປະຊາຊົນ, ຕະຫຼອດເຖິງວິທີການກັນ ແລະ ຕ້ານພະຍາດທີ່ມັກລະບາດເຊັ່ນ ພະຍາດຖອກທ້ອງ, ໄຂ້ຍຸງ, ອັກເສບປອດ ແລະ ອື່ນໆ. ນອກຈາກນັ້ນຍັງສາມາດປ້ອງກັນໂລກຊາບໍ່ໃຫ້ແຜ່ລະບາດຢູ່ໃນປະເທດເຮົາ. ຂະແໜງສາທາລະນະສຸກຍັງໄດ້ເອົາໃຈໃສ່ຊຸກຍູ້ໂຄງການແມ່ ແລະ ເດັກ ແລະ ໂຄງການເກີດລູກຫ່າງ, ຄຽງຄູ່ກັບການເຄື່ອນໄຫວຢອດຢາ ແລະ ສັກຢາກັນພະຍາດທີ່ນັບມື້ນັບແຜ່ຂະຫຍາຍອອກ. ອັນທີ່ໜ້າພາກພູມໃຈ ແມ່ນໄດ້ຖືກປະກາດເປັນປະເທດທີ່ປອດຈາກພະຍາດເປ້ຍລອຍໂປລີໂອໃນປີ 2000. ປັດຈຸບັນພະນັກງານແພດໝໍໄດ້ຮັບການຍົກລະດັບທາງດ້ານວິທະຍາສາດການແພດທີ່ທັນສະໄໝ, ສາມາດຜ່າຕັດ ແລະ ປິ່ນປົວພະຍາດຫົວໃຈ, ສະໝອງ ແລະ ພະຍາດມະເຮັງອື່ນໆ. ຢາປົວພະຍາດຫຼາຍຊະນິດກໍສາມາດຜະລິດໄດ້ຢູ່ພາຍໃນປະເທດ ແລະ ທັງມີຄຸນນະພາບດີເທົ່າທຽມກັບຂອງຕ່າງປະເທດ, ຊຶ່ງໄດ້ຕອບສະໜອງການປິ່ນປົວຢ່າງພຽງພໍ. ເພື່ອຮັບໃຊ້ໜ້າທີ່ການເມືອງຂອງພັກ ແລະ ລັດຖະບານ, ຂະແໜງຖະແຫຼງຂ່າວ ແລະ ວັດທະນະທຳ ພັກເຮົາໄດ້ມີການປັບປຸງ ແລະ ສຸມທຶນໃສ່ການຂະຫຍາຍສະຖານີເຄືອຂ່າຍຄວາມແຮງຂອງວິທະຍຸກະຈາຍສຽງ, ໂທລະພາບ ເພື່ອໃຫ້ປະຊາຊົນບັນດາເຜົ່າທີ່ຢູ່ຫ່າງໄກ ສາມາດໄດ້ຮັບຂ່າວສານ, ສາລະຄວາມຮູ້, ການບັນເທີງໃຫ້ກວ້າງຂວາງ ແລະ ທົ່ວເຖິງກວ່າແຕ່ກ່ອນ. ພ້ອມດຽວກັນນີ້ກໍໄດ້ເພີ່ມປະລິມານສິ່ງພິມ, ຍູ້ການເຄື່ອນໄຫວຂອງໜ່ວຍງານຖະແຫຼງຂ່າວ, ໂຄສະນາ ແລະ ບັນດາສື່ມວນຊົນ, ໜ່ວຍງານສົ່ງເສີມຄວາມຮູ້, ຂໍ້ມູນຂ່າວສານໂດຍຜ່ານອິນເຕີເນັດ, ກອງສິລະປະກອນ, ກາຍະສິນ, ຮູບເງົາ ແລະ ລະຄອນປະເພດຕ່າງໆ ຢ່າງເປັນຂະບວນ ແລະ ທັນສະພາບການກວ່າເກົ່າ. ໄດ້ປັບປຸງແຫຼ່ງທ່ອງທ່ຽວທຳມະຊາດ ແລະ ບູຮານສະຖານສຳຄັນຫຼາຍແຫ່ງ ເພື່ອອະນຸລັກ ແລະ ປົກປັກຮັກສາມໍລະດົກທາງດ້ານວັດທະນະທຳຂອງຊາດ, ຕະຫຼອດເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ ເຊັ່ນ ບຸນປີໃໝ່ລາວ, ບຸນບັ້ງໄຟ, ບຸນອອກພັນສາປະວໍລະນາ ກໍຄືບຸນຊ່ວງເຮືອ ແລະ ບຸນນະມັດສະການພະທາດຫຼວງ, ເຊິ່ງເປັນບຸນປະເພນີທີ່ໄດ້ສືບທອດກັນມາແຕ່ບູຮານນະການຂອງລາວເຮົາ. ນອກຈາກນັ້ນ, ອົງການສະຫະປະຊາຊາດເພື່ອການສຶກສາ, ວິທະຍາສາດ ແລະ ວັດທະນະທຳ ໄດ້ຮັບຮອງເອົາເມືອງຫຼວງພະບາງ ແລະ ຜາສາດຫີນວັດພູຈຳປາສັກ ເຂົ້າເປັນມໍລະດົກໂລກ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພວກເຮົາສາມາດຮັກສາຄວາມເປັນເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ. ສະຖຽນລະພາບທາງການເມືອງ ແລະ ຄວາມສະຫງົບປອດໄພໃນສັງຄົມໄດ້ຮັບປະກັນຄວາມປອດໄພໂດຍພື້ນຖານ. ຜົນສຳເລັດດັ່ງກ່າວບັນລຸໄດ້ຍ້ອນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ທົ່ວປວງຊົນຮອບດ້ານໄດ້ຮັບການຈັດຕັ້ງປະຕິບັດດ້ວຍຄວາມຕັ້ງໜ້າພະຍາຍາມ. ກອງທັບ ແລະ ກຳລັງປ້ອງກັນຄວາມສະຫງົບ ໄດ້ເສີມຂະຫຍາຍທາດແທ້ຂອງກຳລັງປະກອບອາວຸດປະຊາຊົນຢ່າງບໍ່ຢຸດຢັ້ງ, ຕັ້ງໜ້າເຂົ້າໃນການກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ. ພ້ອມກັນນັ້ນກໍໄດ້ເພີ່ມທະວີວຽກງານປົກປັກຮັກສາ ແລະ ປ້ອງກັນຊາຍແດນ, ເຮັດໃຫ້ບໍລິເວນຊາຍແດນຂອງປະເທດເຮົາມີຄວາມສະຫງົບປົກກະຕິ ແລະ ການພັດທະນາດີຂຶ້ນຕື່ມອີກ. ໄດ້ເອົາໃຈໃສ່ຫຼາຍກວ່າເກົ່າຕໍ່ການປັບປຸງກໍ່ສ້າງກອງທັບ ແລະ ກຳລັງປ້ອງກັນຄວາມສະຫງົບໃຫ້ເປັນກຳລັງປະຕິວັດແບບແຜນ ແລະ ທັນສະໄໝເປັນກ້າວໆ. ສະເພາະຂະແໜງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບຂັ້ນສູນກາງ ກໍໄດ້ເພີ່ມທະວີການຊີ້ນຳ ແລະ ຊ່ວຍທ້ອງຖິ່ນໃນການແກ້ໄຂຕົວຈິງ ກໍຄືການປັບປຸງກໍ່ສ້າງກຳລັງກອງຫຼອນ, ກຳລັງປ້ອງກັນຄວາມສະຫງົບປ້ອງກັນຕົວ ໃຫ້ເປັນຫຼັກແຫຼ່ງໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢູ່ຮາກຖານ ແລະ ເຮັດໃຫ້ແນວທາງປ່ຽນແປງໃໝ່ຂອງພັກໄດ້ຮັບຜົນສຳເລັດຢ່າງສະຫງ່າງາມ. ໂດຍປະຕິບັດນະໂຍບາຍການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ຮ່ວມມືກັບນານາປະເທດຢ່າງສະເໝີຕົ້ນສະເໝີປາຍ ແລະ ຕັ້ງໜ້າ, ບົດບາດອິດທິພົນຂອງປະເທດເຮົາໃນພາກພື້ນ ແລະ ເວທີສາກົນໄດ້ຮັບການເຊີດຊູຂຶ້ນຕື່ມ. ພວກເຮົາຊົມຊື່ນຍິນດີເປັນຢ່າງຍິ່ງທີ່ເຫັນວ່າ ເພື່ອນມິດສາກົນໄດ້ໃຫ້ການສະໜັບສະໜູນຊ່ວຍເຫຼືອແກ່ປະເທດເຮົານັບມື້ນັບເພີ່ມຂຶ້ນ. ມິດຕະພາບ ແລະ ການຮ່ວມມືກັບປະເທດສັງຄົມນິຍົມອ້າຍນ້ອງ, ກ່ອນອື່ນແມ່ນຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານກັບສາທາລະນະລັດສັງຄົມນິຍົມຫວຽດນາມ, ມິດຕະພາບ ແລະ ການຮ່ວມມືຮອບດ້ານກັບສາທາລະນະລັດປະຊາຊົນຈີນ ມີຄວາມສະໜິດແໜ້ນ ແລະ ມີຜົນອັນຈະແຈ້ງ. ພວກເຮົາໄດ້ເຂົ້າເປັນສະມາຊິກສົມບູນຂອງສະມາຄົມບັນດາປະຊາຊາດອາຊີອາຄະເນອາຊຽນ ແລະ ໄດ້ປະກອບສ່ວນເຄື່ອນໄຫວຢ່າງເປັນເຈົ້າການ, ໄດ້ສ້າງການພົວພັນອັນດີງາມ ແລະ ແກ້ໄຂບັນຫາຕ່າງໆກັບປະເທດເພື່ອນບ້ານໃກ້ຄຽງ ບົນພື້ນຖານຄວາມເຂົ້າອົກເຂົ້າໃຈ ແລະ ໄວ້ເນື້ອເຊື່ອໃຈກັນ. ການພົວພັນຮ່ວມມືລະຫວ່າງປະເທດເຮົາກັບບັນດາປະເທດອຸດສາຫະກຳຂະຫຍາຍຕົວ ໄດ້ເພີ່ມຂຶ້ນໃນຫຼາຍດ້ານ. ພ້ອມກັນນີ້ ພວກເຮົາກໍໄດ້ປະກອບສ່ວນຢ່າງເໝາະສົມເຂົ້າໃນການເຄື່ອນໄຫວຂອງອົງການສະຫະປະຊາຊາດ ແລະ ບັນດາອົງການຈັດຕັ້ງສາກົນອື່ນໆ ທີ່ປະເທດເຮົາເປັນສະມາຊິກ ເພື່ອສັນຕິພາບ, ສະຖຽນລະພາບ, ການຮ່ວມມືເພື່ອການພັດທະນາ ແລະ ຄວາມກ້າວໜ້າທາງສັງຄົມ. ສິ່ງທີ່ພົ້ນເດັ່ນໃນການນຳພາຂອງພັກເຮົາໃນຊຸມປີທີ່ຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 10 ທີ່ນະຄອນຫຼວງວຽງຈັນ ໄດ້ສຳເລັດຜົນຢ່າງສະຫງ່າງາມ, ເຊິ່ງເປັນຄັ້ງປະຫວັດສາດຂອງຊາດລາວ. ສະພາແຫ່ງຊາດ ແມ່ນສະພາທີ່ປະຕິບັດພາລະບົດບາດອັນຄົບຖ້ວນຂອງອົງການນິຕິບັນຍັດ ທີ່ໄດ້ບັນຍັດໄວ້ໃນລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາບການໃນເມື່ອກ່ອນ ແມ່ນພັກເປັນຜູ້ອອກດຳລັດ ແລະ ຄຳສັ່ງເພື່ອຈັດຕັ້ງນຳພາປະຕິບັດ. ແຕ່ມາໃນໄລຍະໃໝ່, ພາຍໃຕ້ນະໂຍບາຍປ່ຽນແປງໃໝ່ຮອບດ້ານຂອງພັກ, ຈຶ່ງຫັນມາໃຊ້ລະບົບນິຕິບັນຍັດ ໂດຍການປະກາດໃຊ້ລັດຖະທຳມະນູນ ແລະ ກົດໝາຍ ເພື່ອຄຸ້ມຄອງສັງຄົມ. ມາຮອດປັດຈຸບັນ, ອົງການນິຕິບັນຍັດ ແລະ ວຽກງານຕຸລາການ ໄດ້ມີບົດບາດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ໂດຍປະຕິບັດຕາມລັດຖະທຳມະນູນ ແລະ ກົດໝາຍຢ່າງເຂັ້ມງວດ. ພັກໄດ້ນຳພາທົ່ວປວງຊົນ ຜ່ານຜ່າຄວາມຫຍຸ້ງຍາກນານາປະການ, ຕັ້ງໜ້າປະຕິບັດບັນດາຄາດໝາຍທີ່ກອງປະຊຸມໃຫຍ່ຄັ້ງທີ 6 ແລະ ທີ 7 ຂອງພັກວາງອອກ ແລະ ສາມາດຍາດໄດ້ຜົນສຳເລັດໃນເບື້ອງຕົ້ນທີ່ສຳຄັນຫຼາຍປະການ. ໃນບັນຍາກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນເຮົາສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 50 ປີ. ພວກເຮົາມີຄວາມເອກອ້າງທະນົງໃຈຕໍ່ພັກເຮົາ, ຊຶ່ງເປັນພັກທີ່ກຳເນີດ ແລະ ເຕີບໃຫຍ່ຂຶ້ນໃນຂະບວນການຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າ, ເປັນພັກທີ່ໄດ້ສະໜິດຕິດພັນກັບປະຊາຊົນ. ຍາມໃດກໍຈົງຮັກພັກດີຮັບໃຊ້ຜົນປະໂຫຍດຂອງປະເທດຊາດ ແລະ ຂອງປະຊາຊົນບັນດາເຜົ່າ. 50 ປີແຫ່ງການກຳເນີດເກີດຂຶ້ນ ແລະ ການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວທັງຊາດໄດ້ຜ່ານຜ່າທຸກອຸປະສັກຫຍຸ້ງຍາກນານາປະການ, ເດັດດ່ຽວພາປະເທດຊາດກ້າວໄປສູ່ຄວາມພັດທະນາຖາວອນຢ່າງບໍ່ຢຸດຢັ້ງ. ຜົນສຳເລັດ ແລະ ໄຊຊະນະອັນໃຫຍ່ຫຼວງຮອບດ້ານ ໄດ້ຢັ້ງຢືນເຖິງແນວທາງອັນຖືກຕ້ອງປອງດອງຂອງພັກເຮົາ, ການຊີ້ນຳນຳພາຂອງສູນກາງພັກ ແລະ ອົງຄະນະພັກຂັ້ນຕ່າງໆ, ຄວາມເປັນເຈົ້າການຂອງສະມາຊິກພັກ, ຄວາມບຸກບືນພະຍາຍາມຂອງພະນັກງານ ແລະ ປະຊາຊົນເຜົ່າຕ່າງໆໃນທົ່ວປະເທດ. ມັນແມ່ນຜົນງານທີ່ເກີດຈາກການສົມທົບຢ່າງຖືກຕ້ອງລະຫວ່າງສອງໜ້າທີ່ຍຸດທະສາດ ໃນການປົກປັກຮັກສາລະບອບໃໝ່ ກັບການສ້າງສາພັດທະນາເສດຖະກິດສັງຄົມຂອງປະເທດ, ລະຫວ່າງການເຊີດຊູຈິດໃຈເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ກັບການເປີດກວ້າງການພົວພັນກັບຕ່າງປະເທດ. ມັນແມ່ນຜົນງານທີ່ເກີດຂຶ້ນຈາກການປະກອບສ່ວນ, ການສະໜັບສະໜູນຊ່ວຍເຫຼືອຮ່ວມມືຂອງບັນດາປະເທດອ້າຍນ້ອງ ແລະ ປະເທດເພື່ອນມິດທີ່ຢູ່ໃກ້ ແລະ ຢູ່ໄກໃນທົ່ວໂລກ, ກໍຄືກັນກັບບັນດາອົງການຈັດຕັ້ງສາກົນ, ສະຖາບັນນານາຊາດ ແລະ ອື່ນໆ, ອັນໄດ້ເຮັດໃຫ້ໃບໜ້າຂອງສັງຄົມລາວມີການປ່ຽນແປງ, ປະຊາຊົນລາວບັນດາເຜົ່າໄດ້ມີຄວາມເບີກບານມ່ວນຊື່ນເຂົ້າໃນການຜະລິດ, ສ້າງຊີວິດວັດທະນະທຳໃໝ່ອັນສົດໃສ ດ້ວຍຄວາມຈົງຮັກພັກດີ ແລະ ເຊື່ອໝັ້ນຕໍ່ການນຳພາຂອງພັກຢ່າງຕາຍໃຈ. ປະຊາຊົນລາວບັນດາເຜົ່າ ຂໍອວຍພອນແດ່ພັກປະຊາຊົນປະຕິວັດລາວ, ຜູ້ຈັດຕັ້ງ ແລະ ນຳພາທຸກໄຊຊະນະຂອງການປະຕິວັດລາວ ຈົ່ງໝັ້ນຍືນ. ແສງທອງສ່ອງຟ້າ ນະພາມີສີສົດໃສ ຄວາມມືດຫາຍໄປ ແສງທອງສ່ອງໃສເຂົ້າມາ ທົ່ວທັງອານາ ດິນລາວມີຄວາມຮົ່ມເຢັນ ຄວາມທຸກຍາກເຂັນ